າຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍນ້ອງສານເດີ. ມື້ນີ້ກໍຄືກິກຊິອອກທ່ອງທ່ຽວທຸກຄົນ ໃສ່ເກີບພາໄປທ່ຽວຄັ້ງແລກ ຄືທ່ຽວທຣິບນີ້ຫັ້ນນະ ກິກຫັ້ນຢາກໄປແຕ່ດົນ ດົນລະ ຢູ່ໃກ້ໆນີ້ແຫຼະ ຢູ່ແຖວໆນີ້ແຫຼະ ແຕ່ວ່າຢາກໄປດົນລະທຸກຄົນ ແຕ່ບໍ່ໄດ້ໄປຈັກເທື່ອເນາະທຸກຄົນເນາະ. ໄດ້ໄປແລ້ວແຫຼະ ແຕ່ວ່າບໍ່ໄດ້ໄປລະດູຝົນຈັກເທື່ອນີ້ ກະກຽມເຄື່ອງ ເພາະວ່າເຮົາຊິໄປຢູ່ 2 ປີເນາະທຸກຄົນເນາະ ເພາະວ່າປິດເທີມແລ້ວ ເຢ້. ຈະພາທຸກຄົນອອກເດີນທາງເນາະທຸກຄົນເນາະ ໄປນຳກັນຫຼາຍຄົນຢູ່ທຸກຄົນ ສອງຄັນລົດເນາະທຸກຄົນ ແຕ່ວ່າແມ່ກັບພໍ່ບໍ່ໄດ້ໄປເດີ ຄືກິກເປັນສາຍດ່ຽວ ກິກມັກລຸຍທ່ຽວຕະຫຼອດເນາະທຸກຄົນ. ດຽວກິກພາທຸກຄົນອອກເດີນທາງກັນ ແລ້ວກະເບິ່ງບັນຍາກາດຂ້າງທາງກັນເນາະທຸກຄົນເນາະ. ບອກເລີຍບໍ່ວ່າໄປທ່ຽວໃສ ບອກເລີຍວ່າກິກຊິໄປທ່ຽວເມືອງອະນຸວົງເນາະ ເມືອງທີ່ມີນັກທ່ອງທ່ຽວທາງປະເທດໄທມາທ່ຽວຫຼາຍທີ່ສຸດໃນແຂວງໄຊສົມບູນເລີຍກໍວ່າໄດ້ທຸກຄົນ. ຄືຈຸດນີ້ເປັນຈຸດເຊັກອິນໜຶ່ງທີ່ໃນລະດູຝົນລະທຸກໆຄົນຕ້ອງໄດ້ໄປ ຢ່າຫ້າມພາດເນາະທຸກຄົນເນາະ. ເບິ່ງ ມີຄົນດັງທາງໄທມາທ່ຽວຫຼາຍເນາະ. ແມ່ນ ທີ່ແຂວງໄຊສົມບູນ ຊ່ວງເດືອນກ່ອນນີ້ກໍມີດາລາໄທມາ ແລ້ວ ມີຄົນໄປທ່ຽວບັກຫຼາຍໆ ສ່ວນຫຼາຍຫັ້ນເປັນຄົນທາງຝັ່ງໄທ ເພິ່ນເອົາລົດຄ້າຍໆຄືພຽນແນ່ເນາະແມ່ເນາະ ແບບມາແບບບັກຫຼາຍໆຄັນລະ. ຊ່ວງນີ້ແຫຼະທຸກຄົນ ຫຼືວ່າຊ່ວງໜ້າໜາວຫັ້ນກໍມີເນາະແມ່ເນາະ ຍາມແລ້ງ ໜ້າໜາວມັນທຳມະຊາດບໍ່ງາມ ແມ່ນ ທຳມະຊາດ ຫຍ້າບໍ່ຂຽວເດ້. ແມ່ນ ຊ່ວງແບບວ່າເຫັນເພິ່ນມາຕະຫຼອດ ຊ່ວງຍາມນີ້ ຫຼືວ່າຍາມເຂົ້າໂຮງຮຽນນັ້ນ ເດືອນ 9 ເດືອນ 10 ແບບພໍດີເວັດຝົນ ເດືອນ 11 ຊີ້ນະ ປະມານນັ້ນ ມັນຍັງຂຽວຢູ່. ລົດຫຼາຍໆມາທຸກຄົນ ດຽວພາທຸກຄົນໄປເບິ່ງວ່າ ເຮົາເບິ່ງໃນຮູບກັບເບິ່ງຕົວຈິງມັນຊິຄືກັນບໍ່. ດຽວກິກຊິຣີວິວແບບຣຽວໆເລີຍທຸກຄົນ ໄປກັນ ໄປເອົາທາກ ໄປເອົາທາກກັນໄປ. ນີ້ທຸກຄົນ ອັນນີ້ກໍຈະເປັນວິວກ່ອນອອກໄປເນາະທຸກຄົນເນາະ ຄືງາມແຮງເດີ. ທຸກຄົນ ຄືຢູ່ລ່ອງຊານມາງາມແລ້ວ ແຕ່ກໍຍັງບໍ່ໄປສູ່ແຂວງໄຊສົມບູນເນາະທຸກຄົນເນາະ ໄປສູ່ເມືອງອະນຸວົງເນາະ ຄືເມືອງອະນຸວົງຈະງາມກວ່ານີ້ເລີຍ. ເຮົາຊິໄປນອນຢູ່ຫັ້ນໜຶ່ງຄືນເນາະທຸກຄົນເນາະ ມາເບິ່ງກັນວ່າຊິເປັນແນວໃດ ວ່າບັນຍາກາດຊິດີຄືເພິ່ນອັບລົງບໍ່ທຸກຄົນ. ກະຄ້າຍກະດີເດ້ບັນຍາກາດຢູ່ພຸ້ນທຸກຄົນ ຂະໜາດບັນຍາກາດຢູ່ລ່ອງຊານເດ້ນີ້. ນີ້ເກີບຜ້າໃບໄປເລີຍຄ່ະ ໄປກັບແມ່ຄ່ະ ແມ່ໄປສົ່ງຄ່ະ ໄປ. ນີ້ທຸກຄົນ ຕອນນີ້ເຮົາກຳລັງອອກໄປເນາະ ຕອນນີ້ຍັງຢູ່ເຂດລ່ອງຊານຢູ່ ຍັງບໍ່ຮອດທາງເດີ ຫາກໍອອກມາ ສ່ວນລົດຄັນໄປກ່ອນໜ້າຈະຮອດເຄິ່ງທາງແລ້ວ. ລົດເພິ່ນຫວາອັນນີ້ ມັນຄິດວ່າລົດເພິ່ນ ລົດເອື້ອຍນຳ. ແມ່ເອມมี่ ແມ່ເອມมี่ ນີ້ ໄປເບິ່ງຢູ່ພຸ້ນຊິໜາວບໍ່? ມຶງວ່າຄິດວ່າຊິໜາວບໍ່? ເພາະວ່າ ເຂົ້າໄປກໍຕ້ອງລົງ ເພາະວ່າຊ່ຳນີ້ອາກາດຄືຊິດີເນາະ ຢູ່ທາງພຸ້ນນະ. ຢູ່ນີ້ກໍພໍດີຢູ່ ແລ້ວຢູ່ພຸ້ນໜາວ ຢູ່ພຸ້ນໜາວເນາະ. ບໍ່ໜາວດອກ ໂອ້ ໜາວຢູ່ກໍ ມັນພັດລົມ ພັດລົມພັດ ໄປມາ ເຮົາໄປກັນ. ນີ້ອອກຈາກອັນບ້ານເມືອງມ່ວງແລ້ວ ຄັນນັ້ນມຶງວ່າຮອດເຄິ່ງກວ່າ ບໍ່ແມ່ນເກືອບເຄິ່ງກໍບໍ່ຈັກເນາະ. ບໍ່ລື່ນທາງກໍໄປບໍ່ໄດ້ດົນດອກ ໄປບໍ່ໄດ້ໄວດອກ. ໂຈ້ ຄົນຂັບຮ້ອຍເດ້ ຜູ້ທາງ ຜູ້ທາງ 10 ເຕັມ 10 ອອກແນ່ນອນຕິ ຖ້າບໍ່ກິນ. ນີ້ ເວລາເຮົາໄປຮອດພຸ້ນຈັກໂມງນີ້ ຄິດວ່າເນາະ ດຽວນັດທາງໂຮງແຮມເຂົາເຈົ້າໄວ້ກ່ອນ ໃກ້ຊິຮອດແລ້ວຈັ່ງ ເຄິ່ງທາງແລ້ວຈັ່ງນັດ. ແມ່ດຽວຊິເຂົ້າໄປເຊັກອິນ. ໂອ້ ຂໍໂທດເດີ ລູກຄ້າຍັງບໍ່ທັນອອກ. ນີ້ ວ້າຍ ງາມເວີຍ. ໂອ້ ເຂົາຊິເຮັດໜ້າດຳເດ້ເນາະ. ປາດ ງາມເນາະ. ໂອ້ ບ້ານເຮົາ ຊິວ່າຊິເອົາລົດຈັກມາຖ່າຍຮູບຢູ່ພີ້ເນາະ. ອີຊິວ່າ ບໍ່ຄ່ອຍເຫັນເນາະ. ຍັງບໍ່ຮອດເວລາ ວ່າ ເອີ ຮາດງາມແທ້. ເອີ ເອົາ ກູບໍ່ເຫັນລົດແຮ່ ມາແຕ່ເຊົ້າແລ້ວມານອນເດ້ ມາແຕ່ເຊົ້າດີເດ້ເນາະ ບໍ່ເຫັນລົດ ໄປເລີຍລຽນກັບລາວ ອັນນັ້ນນະ ຖ້າຂີ່ລົດຈັກມານີ້ແຮ່ງເອົາວິວຄັກເລີຍນີ້. ໂອ້ຍ ແທ້ມາ ແມ່ ວິວຄັກກໍ ວ່າທີ່ແທ້ມາ ແທ້ມາກໍເບິ່ງບິກເນາະ. ເອີຍ ເຂົາກໍບອກເຂົາ ຕົ້ນໂພແມ່ ເບິ່ງງາມໆ ທຸກຄົນ ເຫັນໄໝ ງາມຂະໜາດໄໝ ງາມເນາະ. ປ້າ ຂະໜາດວິວຂ້າງທາງເລີຍນີ້ທຸກຄົນ. ໂອ້ຍ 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 ຕັນຕຸດ ປ້າ ລົດຄັນນັ້ນຈົນຕົກຂະໜາດເລີຍ. ມັນແຄບເນາະ ແລ້ວພັດມີລົດແຫ່ບັດນີ້. ທາງແຄບ ທາງຄົດ ຕ່າງແຕ່ທາງ 516 ມັນງຽບເນາະ. ເບິ່ງແມ່ທຸກຄົນ ຄັກຂະໜາດ. ຢ້ານໄປຊື້ລົດໄປກ່ອນ ບ້ານເດີເພິ່ນຊິຖາມບໍ່ທາງນີ້ກໍໄດ້. ເບິ່ງເສັ້ນທາງກັນ ກ່ອນຊິໄປຮອດອັນເມືອງອະນຸວົງ ງາມເວີຍ ວິວແບບ ໂອ້ ລັກ ນີ້ ຈັ່ງໄດ້ຈອດສະລໍເທື່ອດຽວ. ຈອດລໍເຈົ້າໃຫ້ຊິ ລາວສູງເນາະ ເຂົາບໍ່ຮູ້. ເອົ້າ ນີ້ທຸກຄົນ ອັນນີ້ຂີ່ມາອີກຈັກໜ້ອຍຮອດບ້ານນາໂພ. ອັນນີ້ຍັງແມ່ນດ້ານນາໂພ. ເອີ ແລ້ວໄປທາງນີ້ມັນໄປຊິເດີເກາະ ນ້ຳງິງ ນ້ຳງິງ ຫ້ວຍສຽດເດ້ເນາະ ບ້ານຫ້ວຍສຽດ. ອໍ ບ້ານ ອ້ອມ ຫ້ວຍສຽດກໍອອກກັນ 516 ຄືກັນແມ່ນບໍ່? ເອີ ມັນມີຂົວຢູ່. ໄປຕໍ່ ນີ້ຫາກໍຮອດບ້ານນາໂພ ນາໂພແລ້ວກະຊຽງໝີ່ຕົວະ ນາໂພນ້ອຍເນາະ ອັນນີ້ເນາະ. ບ້ານດົງຢາງເຂົາເຈົ້າ ຄືຊິຫຼາຍປີເລີຍ ມັນຍາວ ມັນກໍກົງແລ້ວມັນ ມັນຄືດົງພູເດ້. ໃກ້ລະ ມັນກົງ ໃກ້ລະ ເຂົາລົງກ່ອນ. ນີ້ທາງປະມານນີ້ ມັນກໍມີບ່ອນດີຫຼາຍຢູ່ເນາະ ບ່ອນອັນນັ້ນໜ້ອຍດຽວເນາະ ບ່ອນມັນຮ້າຍໆນະ. ທາງຫັ້ນດີຢູ່ ແຕ່ວ່າມັນທາງໂຄ້ງ ມັນເປັນໂຄ້ງເນາະ ທາງໂຄ້ງ. ແມ່ນ ແຕ່ວ່າເບິ່ງທາງຂ້າງງາມເດີ ວິວມັນ ທາງງາມໆເລີຍ. ເບິ່ງແຕ່ວິວໄຕ ບໍ່ຕ້ອງເບິ່ງທາງ ນີ້ມັນໂຄ້ງອັນນີ້ຢູ່ຕະຫຼອດເລີຍ ແຕ່ວ່າມັນບໍ່ແມ່ນໂຄ້ງສັ້ນ ມັນເປັນໂຄ້ງຍາວ ເປັນອັນນີ້ ໂຄ້ງແລ້ວກໍໂຄ້ງອີກ ໂຄ້ງຊ້າຍໂຄ້ງຂວາ ມີທາງ ໂອ້ ງາມຂະໜາດເລີຍ ຝົນຕົກແລ້ວບໍ່ເຫັນຮອຍ. ອັນນີ້ພູຫົວລ້ານ ອັນນີ້ພູຫົວລ້ານເດີ ກ່ອນຊິຮອດເຫັນພູຫົວລ້ານກ່ອນ ຫົວລ້ານແທ້ໆນີ້ແຫຼະ ອັນນີ້ ປາດ ລ້ານໜຶ່ງແທ້ວະ. ເຮັດທາງເຂົ້າໄປເລີຍ. ເຂົາເຮັດທາງໄປເລີຍ. ປ້າ ພູຫົວລ້ານອັນນີ້ນະ ບໍ່ມີຫຍ້າຈັກເສັ້ນເລີຍ ມີແຕ່ພຸ່ມໄມ້ເອັດນ້ອຍໆ. ປູກຢາງ ເຂົາກຽມປູກຢາງໝົດແຫຼະ ເນາະ. ໄຟໄໝ້ແລ້ວເຂົາເຮັດເລີຍ. ເອົາສັກເຂົ້າໃສ່. ເອົາ ຕອນໄຟໄໝ້ແຮງໆ ຫັ້ນໄດ້ຫັ້ນເນາະ. ແມ່ນເພິ່ນເຮັດທາງລົດຂຶ້ນໄວ້. ເອີ ຫັ້ນແຫຼະ ເຮັດທາງເປັນລົດ ທາງລົດໃຫຍ່ເລີຍ ລົດຊິງເຂົາເນາະ. ຊິງລົດ ແຕ່ລົດຈັກລົດເອີຍນີ້ແຫຼະ ແຕ່ນີ້ແຫຼະ. ຄັນລົດຈັກຂຶ້ນໄດ້ນີ້ ໄດ້ ໄດ້ແລ້ວ. ນີ້ທຸກຄົນ ອັນນີ້ເຮົາຮອດຊຽງໝີ່ລະ. ມັນມີທາງໄປເມືອງຮົ່ມ ເມືອງເກົ່າເຮົາເນາະ ເມືອງເກົ່າ. ນີ້ ບ້ານຊຽງໝີ່ ນີ້ເດ້ໆ ທາງໄປເມືອງຮົ່ມ. ໄປອັນນີ້ໄປຫາຕະຫຼາດ ພາລະແວກຕິ ໄປພາລະແວກ ໄປເມືອງຮົ່ມທຸກຄົນ. ນີ້ ໂອ້ ທາງງາມ. ໄປມີນັ້ນໄດ້ຕະຫຼາດເຍີະຫຼວງ. ເຮົາໄປເອົາຢາໃຫ້ໄປຕົວນັ້ນແມ່ນເນາະ ຢູ່ນັ້ນນະ. ໂອ້ ເຂົາໄຖນາ ໄປແຕ່ບ້ານນ້ອຍໆ ເບີກ້ອງເບີ ເມືອງຮົ່ມ. ໄປເອົາລົດຈັກໄປວ່າຕິ ລົດອັນນີ້ແຫຼະ. ເອີ. ຂີ່ລົດຈັກໄປ. ອູ້ ນ້ຳ ມີນ້ຳເນາະ. ນ້ຳສາ ນີ້ວ່ານ້ຳສາ ບໍ່ແມ່ນຕິ ອັນນີ້ໄປຕໍ່ໃສ່ນ້ຳສານພຸ້ນ ຍັງຢູ່ຊາຍນັ້ນພຸ້ນ. ຖ້າມີພໍ່ແມ່ນະ ນີ້ວ່ານ້ຳສານ ອັນນີ້ວ່ານ້ຳສານສອງອັນຕິດກັນ ໃນຕະຫຼາດ ອັນນີ້ ຕະຫຼາດອັນນີ້ ຮອດສຽງໝີ ຍັງອີກເຄິ່ງທາງຮອດອັນນັ້ນ. ແຕ່ກໍພໍຮຽນໄດ້. ມາພັກມາຜ່ອນ ເຮັດອັນນັ້ນໂຄງການອັນໜຶ່ງຕິ ນີ້ທຸກຄົນ ເຂົາເຈົ້າຂາຍເຄື່ອງໃນແຄມທາງນຳ ເບຍ ຂາຍໝາກນັດນີ້. ຕອນນີ້ໃກ້ຊິຮອດລະ ອີກປະມານ 30 ນາທີກໍຮອດແລ້ວທຸກຄົນ ຖ້າຊິບໍ່ໄກ. ທຸກຄົນ ອັນນີ້ກໍຄືຮ້ານແຄມທາງທຸກຄົນ. ອັນນີ້ແມ່ນຂາຍອຽນ ແລ້ວກໍປາດຸກ ປາໄຫຼ ຕົວອຽນ ແລ້ວກໍມີສັດປົງສັດປ່າຕົວອຽນ. ບັກບິກຢາກກິນອຽນແຮງ ໄອ້ບິກນະ. ເຮົາລະຢ້ານກະເດ ຢ້ານອຽນ ມັນຄືຕົວງູຊະ. ນີ້ວ່າ ເຂົາຂາຍເຄື່ອງຢູ່ຕາມອັນນີ້ເຕັມໝົດເລີຍ. ເອົາໄປກະເດີນີ້ ຮະ ວ່າ ໂອ້ ເພິ່ນພາກັນໄປທາງລັດ ມາທາງເກົ່າເນາະ ນີ້ເຂົາໄປ ທາງເກົ່າ ທາງເກົ່າ ຕົວນັ້ນທາງມືດ ເຂົ້າທາງລັດທຸກຄົນ. ໂອ້ ຫາກໍມາ ຫາກໍມາທາງນີ້ຄັ້ງແລກ. ອັນນີ້ທາງເກົ່າ ອັນນີ້ທາງເກົ່າ ອັນນັ້ນທາງໃໝ່. ໄອ້ໂຕໄປທາງນ້ຳໂມ ໄປທາງນີ້ ເສັ້ນເກົ່າ ເສັ້ນໃໝ່. ເອົາເວລາ ເຂົ້ານ້ຳໂມບໍ່ຫັ້ນ? ອັນນີ້ກໍໄກນ້ຳໂມເລີຍ ລະ ອັນນີ້ອອກໄຊສົມບູນເລີຍຫວາ? ເກົ່າແລ້ວອອກທາງບ້ານຂອງເຮົາ. ອໍ ໄກກ່ອນຕິທາງນີ້ ລົດບໍ່ຫຼາຍ ລົດບໍ່ຫຼາຍ ແຕ່ເບິ່ງທາງນີ້ຕິລະ ລົດບໍ່ຫຼາຍ ລົດອັນແກ່ແຮ່ເຂົາບໍ່ມາທາງນີ້ ເຂົາມາບໍ່ໄດ້ທາງແຄບ. ໂອ້ ກິກມາທາງນີ້ຄັ້ງແລກ ແຕ່ລະເທື່ອຫັ້ນລົງໄປທາງກ້ອງ. ລົດຈັກມາທາງນີ້ແມ່ນບໍ່? ລື່ນສາວໄປລະ ນີ້ທາງອັນ ທາງນີ້ກໍເອົາທາງເກົ່າ ທາງໃຫຍ່ ບໍ່ແມ່ນຫວາ? ເອີ ທາງນ້ອຍ ທາງໃໝ່ ໄປ ເຮົາຊິຮອດໄຊສົມບູນຈັກໂມງທຸກຄົນ ມາເບິ່ງກັນ. ທາງໃໝ່ເນາະ ເຮົາມາທາງລັດ ແຕ່ເຂົາກຳລັງແປງທາງຢູ່ເລີຍ. ກ່ຽວຫຍ້າແຖວນີ້ຫວາແມ່ລະ? ນີ້ ເຂົາແປງທາງຢູ່ ເຮົາໄປທາງລັດ ນີ້ເດີທາງລັດນະ ບໍ່ແມ່ນທາງເອກະຊົນ. ນີ້ ໂອ້ ເຂົາຊິແປງທາງງາມໆ ມານີ້ເນາະ. ຄັກແທ້ວະ ເຮັດທາງດີໆ ນີ້ ຕິດໂຟເຊີ. ທາງອັນຕະລາຍນັ້ນແຫຼະ ເຂົາຕັດລົງເນາະ. ຕັດລົງ ຕະກີ້ມັນ ໄປ ອັນນີ້ເຮົາມາທາງລັດ ສ່ວນທາງອັນໜຶ່ງຫັ້ນຢູ່ທາງພຸ້ນ ທາງໃຫຍ່. ໂອ້ຍ ເຂົາເຮັດແປງທາງໝົດ ກໍເຮັດຄັກຄົນເກົ່າສະຫຼຸບ. ເບິ່ງທາງ ແບບມັນແລ້ວພຸ້ນແຫຼະ ມັນຄັກ. ໂຊນນີ້ໄປໄຊສົມບູນແນ່ນອນທຸກຄົນ. ອັນນີ້ເປັນລົດທ່ອງທ່ຽວຂ້າງຫຼັງເຮົາ. ຕອນນີ້ເຮົາມາເຈີລົດຕິດຢູ່ນີ້ ໄປກິນເຂົ້າກັບອ້າຍຮັກຊະບໍ່ ເຮົາກະຂຶ້ນເຮືອນໃໝ່ເດ້ອ້າຍນີ້ ເອົາເມຍຂຶ້ນເຮືອນໃໝ່ຊຸມນີ້. ປ້າດ ເຈີແມ່ນຈອດແທ້ຈອດວ່າທຸກຄົນ ລົດຕິດເລີຍ. ອີຕານີ້ບໍ່ໄປບໍ່ມາຫຍັງເລີຍ. ເຢ້ ທຸກຄົນ ຕອນນີ້ຮອດໄຊສົມບູນແລ້ວເວີຍ. ອຸ້ຍ ອີຕານີ້ໄປທ່ຽວມາແລ້ວວ່າ ຂັບໄວແທ້ໄວວ່າ. ນີ້ ຍິນດີຕ້ອນຮັບ. ເຮົາກະຖ້າເພິ່ນຢູ່ແຖວນີ້ເນາະ. ລິບເຂົ້າໄປເລີຍ. ເດ້ ບ່ອນຮົ່ມກໍມີ ຈອດຖ້າລາວຢູ່ແຖວນີ້. ນີ້ ຍິນດີຕ້ອນຮັບສູ່ ໄຊສົມບູນ. ເຢ້ ຮອດ າຮອດແລ້ວທຸກຄົນ ນີ້ ສູເທດສະບານ ເຮົາຈອດຢູ່ນີ້ໄດ້ສະບໍ ນີ້ ໃນທີ່ສຸດກໍຮອດແລ້ວທຸກຄົນ. ອັນນີ້ຫ້ອງການຕຳຫຼວດເພິ່ນ ໄປຖ່າຍຮູບປະ. ນີ້ທຸກຄົນ ມານີ້ຈິກຮອດທີ່ຍິນດີຕ້ອນຮັບສູ່ແຂວງໄຊສົມບູນເນາະທຸກຄົນເນາະ. ກໍຄືຕອນນີ້ຖ້າເພິ່ນຕິ ອັນນີ້ ຖ້າເຂົາເຈົ້າມາອີກເນາະ. ເຢ້ໆ ເຮົາ ລວມໆ ເຮົາກໍຄືຊິມາປະມານ ຕອນນີ້ກໍເປັນເວລາປະມານ 11 ໂມງ ເຮົາອອກມາຕອນ 8 ໂມງປາຍ 8 ໂມງປາຍຊື່ໆເດີທຸກຄົນ. ແວະຫັ້ນແວະນີ້ແດ່ກະປະມານໃຊ້ເວລາປະມານ 2 ຊົ່ວໂມງເນາະທຸກຄົນເນາະ ເພາະວ່າທາງອ້າວຍາກ ເພາະວ່າເຂົາເຈົ້າເຮັດທາງແດ່ເນາະທຸກຄົນ. ກໍຄືຕອນນີ້ຫັ້ນ ດຽວພາທຸກຄົນເຂົ້າໄປຮອດທາງໃນເນາະທຸກຄົນເນາະ ວ່າຊິເປັນແນວໃດ. ແຕ່ວ່າກ່ອນອື່ນຫັ້ນ ຊິພາທຸກຄົນຫັ້ນມາຖ້າກັບ ຖ້າແມ່ປ້າກ່ອນເນາະທຸກຄົນ. ດຽວແມ່ປ້າຈຶ່ງມາກ່ອນເນາະ. ນີ້ ໂອ້ ໜູເຖິງແລ້ວເດີ ໜູເຖິງໄຊສົມບູນແລ້ວເດີ. ໃຜຢູ່ໄຊສົມບູນພາກິກໄປກິນເຂົ້າແດ່ ແລ້ວກະພີ່ໆ FC ຄົນໃດທີ່ຢາກມາທ່ຽວໄຊສົມບູນກໍບອກກຸກກິກໄດ້ເດີທຸກຄົນ ດຽວກຸກກິກພາທຸກຄົນມາທ່ຽວເນາະ. ຄືມັນງາມແຮງເລີຍທຸກຄົນ. ນີ້ ດຽວຈັກໜ້ອຍເດີ ເຮົາກໍຮອດອັນ ເຂົາຮ້ອງວ່າຮອດອັນໃດວະ ອັນໃດວະ ອັນໃດສັກຢ່າງນີ້ແຫຼະ ລືມລະ. ອ້າວ ເພິ່ນຊິໄປປະແລ້ວທຸກຄົນ. ຄືທຸກຄົນ ດຽວເຮົາຖ້າແມ່ປ້າອີກຈັກໜ້ອຍ ແມ່ປ້າມາຮອດລະ ກະຊິພາທຸກຄົນຂີ່ເຂົ້າໄປໃນຕົວເມືອງພຸ້ນເນາະທຸກຄົນເນາະ. ແຕ່ວ່າໃຫ້ທຸກຄົນໄປຕິດຕາມໃນຄລິບໜ້າເດີ. ຄລິບນີ້ກໍຄືຊິພາທຸກຄົນເນາະ ຂີ່ເຂົ້າມາທີ່ແຂວງໄຊສົມບູນແລ້ວ ເປັນທີ່ຮຽບຮ້ອຍ. ມາແລ້ວໄງ ນັ້ນໄງ ນັ້ນໄງ ມາແລ້ວ ມາແລ້ວ. ໂອ້ ຄືດຽວຈັກໜ້ອຍເດີ ກໍພາທຸກຄົນເຂົ້າໄປທາງໃນ. ດຽວຄລິບນີ້ກິກໄປກ່ອນເດີທຸກຄົນເດີ. ເຈີກັນໃນຄລິບໜ້າເນາະທຸກຄົນ. ບາຍບາຍ. ອະໄລ? ຖ່າຍຮູບບໍ? ເຢ້ ເຖິງແລ້ວ. ພໍດີລຸງມາ ພໍດີລຸງປິດຄລິບເລີຍ. ບາຍບາຍ.